ບາຍດີປ້າລຸງ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ພາກັນມານັ່ງນີ້ບໍ່ແມ່ນຫຍັງເດີພີ່ນ້ອງເດີ ຊິມາເກັບໃບກະເພົາພີ່ນ້ອງເອີຍ. ກະເພົາກໍພໍໄດ້ເກັບຢູ່ໄດ໋ພີ່ນ້ອງເອີຍ ເກັບໄປໃສ່ເທື່ອລະເລັກເທື່ອລະນ້ອຍພີ່ນ້ອງເອີຍ. ອ້ນລາວກໍເກັບໃສ່ຢູ່ໄດ໋ພີ່ນ້ອງ ລາວກໍເຮັດຢູ່ ມັນກຳລັງປົ່ງ ສົງໄສອັນໝາກມັນຫຼົ່ນນີ້ແຫຼະ. ເອົາອັນນ່າມາເກັບລູກໄວ້ ໄປເອົາຖ້ວຍມາໃສ່ໄວ້ ເອົາຖ້ວຍເອົາຈານມາໃສ່. ເອົ້າ ອອໂຕ້ກໍມາບໍ່ນີ້ຫາ ອ້າໂທ້ເນາະ ໂອ້ ເກັບພີ່ນ້ອງເກັບ ນີ້ເຫັນອ້າຍເກັບແລ້ວ ໄປເກັບໄວ້ລູກໄວ້ ເກັບໄວ້ ເກັບທາງໜ້າງານນະແມ່ບອມ ຕົວລຸ່ມ ເອົາເກັບລູກເກັບ. ເອົາໃຫ້ນ້ອງຈັບ ບາງທີນ້ອງຈັບ ເອົາເກັບ ເກັບ ກິນນີ້ຫາ ເອົາ ເກັບເປັນໄລເຮີ້ຍ. ເອົາມາພີ້ ເອົາມາພີ້ ໃສ່ນີ້. ຕົ້ນນີ້ເພິ່ນເກີດຢູ່ໃນນີ້ພີ່ນ້ອງ. ເກັບຕົ້ນນະ ເດັດຍອດມັນ ມັນແຕກເບິ່ງ ເມື່ອຍຊິເກັບ. ສອງອ້າຍນ້ອງເພິ່ນພາກັນເກັບກະເພົາພີ່ນ້ອງ. ເກັບ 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 ໂອ້ຍ ເປັນຢູ່ບໍ່? ລູດເອົາເລີຍ. ເອົາ ເກັບ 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 ເກັບງານນັ້ນແຫຼະລູກ ເກັບເອົາໃບມັນນີ້ ໃສ່ກະເພົາໄກ່ ຊິກະເພົາໄກ່ ຊິເຮັດເຂົ້າຈານດຽວກິນເດີພີ່ນ້ອງເດີ. ເຂົ້າຈານດຽວເຮັດແບບ ມີແຕ່ອົນຊິຜັດ ແລ້ວກໍຊິລາດເຂົ້າເລີຍ. ເຮັດກະເພົາໄກ່ໄຂ່ດາວກິນເນາະບອນເນາະ. ນ້ອງບອນກະບໍ່ໄດ້ໄປ ຍັງບໍ່ສະບາຍ ຍັງອັນນັ້ນຢູ່ພີ່ນ້ອງເອີຍ ຍັງໄອຍັງຫວັດຢູ່. ໂທບອກຄູເພິ່ນແລ້ວ ຄອບຄູແລ້ວ. ເກັບລູກ ເກັບເອົາໃບ ເກັບແລ້ວກໍປົ່ງໃໝ່ ປະມານທິດໜຶ່ງກໍໄດ້ເກັບອີກແລ້ວເນາະ ເນາະ. ເກັບ ເກັບ. ເຫ່ຍ ເຫ່ຍ ເຫ່ຍ. ໂອ້ ໜູເຮັດກັບເຂົ້າກັບນ້ຳສູ່ລູກສູ່ເຕົ້າກິນ ແລ້ວກໍຊິອອກໄປທຳທຸລະພີ່ນ້ອງເອີຍ ຊິໄປວຽກເດີພີ່ນ້ອງເດີ. ແມ່ ມັນເຮັດເຫ່ຍຕະຫຼອດແມ່. ໂອ້ ໜູຊິເກັບຍອດບວບນຳມື້ນີ້ພີ່ນ້ອງ ຊິແກງໜໍ່ໄມ້ເນາະພີ່ນ້ອງເນາະ. ແລ້ວກໍຊິ ຄັນມັນບໍ່ພໍໜໍ່ໄມ້ຫະ ມັນປົ່ງອອກອີກແລ້ວ ປົ່ງແດ່ປົ່ງຫຍັງ ມັນບໍ່ພໍກໍຊິໄປເອົາອັນໜໍ່ໄມ້ກິບຊຸງໂອ້ນ ຊິບໍ່ເອົາໜໍ່ມັນພີ່ນ້ອງ ເອົາແຕ່ແໜງພໍແຫຼະລູກ ຊິເອົາແຕ່ແໜງມັນມາແກງ ພໍແຕ່ຕັກແບບຖ້ວຍໜຶ່ງພໍດີກິນນະພີ່ນ້ອງ. ເອົາໄປໄວ້ລູກ ເອົາໄປໄວ້ ເອົາໄປໄວ້ ໄວ້ຄົວລູກເດີ ໄວ້ຄົວ. ພີ່ນ້ອງເດັດກະເພົາໃຫ້ແມ່ ເອົາ ເອົາ ເອົາ. ແມ່ ນ້ອງບອນກໍຊິມາເກັບໃບໝາກບວບເດີປ້າລຸງ. ໝາກບວບໄປແກງ. ໂອ້ ມີແຕ່ຫາງໝົດເດີ. ເອົາ ເປັນໝາກແລ້ວນີ້. ລາມໄປໄວໆ ແລ້ວ ແມ່ ມີຄົນໂທມາ ຮັບບໍ່? ຢ່າຟ້າວ ໄປເນາະ. ມາພີ້ ມາພີ້. ໄຂ່ນຳ ໝົດແດງ ໄຂ່ ໝົດແດງ ໝົດແດງຂຶ້ນມາຊິເນາະ ມາຢູ່ ມາຢູ່ໃນເຮືອນບວກ. ນ້ຳໝົດແດງກໍໝົດແລ້ວເນາະແມ່ເນາະ. ໝົດກໍເຫິງລະ ໝົດກໍເຫິງລະ ຍັງມີຢູ່. ແຕ່ມັນຢູ່ ສົງໄສມັນບໍ່ມີບ່ອນຢູ່ຕິ ມັນຢູ່ແຖວນີ້. ມັນໜັກບໍ່ໄຫວນະ ໝົດ ໝົດ. ໄດ້ຕິ ໄດ້ແລ້ວລູກ. ເກັບໄດ້ຫຼາຍໆ ມັນຊິ. ແມ່ນ້ອງບອນກໍຊິມາເອົາໜໍ່ໄມ້ຢູ່. ເອົາແໜງມາໄປແກງ ມີແຕ່ແໜງບາດນີ້ ມັນບໍ່ມີແລ້ວໜໍ່ ມີແຕ່ແໜງພີ່ນ້ອງເອີຍ ມີແຕ່ແໜງມັນ. ຕອນນີ້ກໍພໍຢູ່ບໍ່ນ້ອງບອນ? ພໍຢູ່ດອກ ພໍແກງ ພໍແກງ. ພໍເນາະ ດຽວຍ່າງໄປເບິ່ງກ່ອນນັ້ນກໍ ມັນກໍຊິມາຫາກ່ອນກ່ອນ ມາເບິ່ງກ່ອນນີ້. ແໜງມັນເອົາໂລດລະແໜງ. ໂອ້ ຕະກີ້ບໍ່ມີນ້ຳເດ້ແມ່ ແຖວນີ້ມີນ້ຳເດ້. ເກັບໄດ້ຫຼາຍເຕີບພີ່ນ້ອງ ຍອດໝາກບວບກໍເກັບໄດ້ຫຼາຍເຕີບ. ໃບມັນຊິມາຕຳເດີພີ່ນ້ອງເດີ ຕຳໃສ່ຫອມແຊບ. ແຕ່ວ່າຊິເຮັດກະເພົາໄກ່ກິນກ່ອນເດີພີ່ນ້ອງເດີ. ໜໍ່ໄມ້ນີ້ຊິປອກ ແລ້ວກໍຊິຕົ້ມໄວ້ເນາະ ຮອດອັນຕອນນັ້ນທ່ຽງໆ ບ່າຍໆ ຈຶ່ງຊິແກງໜໍ່ໄມ້. ສ່ຳນີ້ແຫຼະພີ່ນ້ອງເອີຍ ໜໍ່ໄມ້ສອງກໍ ແກງແບບພໍດີຖ້ວຍໜຶ່ງ ຕັກລະໝົດຫັ້ນນະພີ່ນ້ອງ ພໍຄິດຮອດ. ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງ. ໂອ້ ຊິມາປອກໜໍ່ໄມ້ ຈັບຖ້ວຍມາໂຕ. ວານກໍເບິ່ງຂ່າວອັນນັ້ນເນາະ ເຂົາຍຶດຊັບອັນຫຍັງ ຄົນຈີນບໍ ຢູ່ອາເມລິກາ ມູນລະຄ່າຊັບສິນນະ 400,000 ເກືອບ 500,000 ລ້ານ ບາດ. ຂ່າວປອມບໍ່ຈັກ ຂ່າວແທ້ ຢູ່ອາເມລິກາ. ອັນພວກເຄືອຂ່າຍອັນນີ້ ພວກຂາຍອັນຄອລເຊັນເຕີອັນນີ້ ເປັນເງິນໂພດໂຕເງິນເນາະ. ຕົ້ມໜໍ່ໄມ້ນີ້ ຕັ້ງໄຟໃຫ້ເດີ. ອີ່ມແລ້ວ ໄຟກະ ເວົ້າດີໆເດີ ກິນນ້ຳເດ້ ນ້ຳ ນ້ຳ ນ້ຳ. ຊິໃບ້ບໍ່ເລີຍ ຮະ ຊິເປັນໃບ້ບໍ່ນີ້ ຮະ? ບານ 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 ມາດູ ບານ ບານ. ກິນເອົາ ກິນອີກເອົາ. ອີ່ມແລ້ວ ອີ່ມແລ້ວ ໄປ ໄປ. ມັນອີ່ມແລ້ວພໍ ຕົວນັ້ນມັນອ້ວກ. ໝົດສອງຖ້ວຍນະ ສອງຖ້ວຍນ້ອຍນະ. ອັນນີ້ ອັນນີ້. ບໍ່ຊິດັງໄຟໃຫ້. ອາມອນ ເຮັດຫຍັງກິນ ອາມອນ? ເຈົ້າຊິເຮັດຫຍັງນີ້? ແກງບໍ່? ບໍ່ວ່າ ຂ້ອຍຊິຕົ້ມ ຂ້ອຍຊິແກງ ຂ້ອຍເກັບຍອດໝາກບວບ. ອັນນີ້ເອົາ ອັນນັ້ນເອົາ. ແກງ ບາງທີກໍຊິແກງແບບບໍ່ມີຍານົງຍານາງ ຍານາງເຮົາກໍຄືວ່າບໍ່ອັນ ປົ່ງບໍ່ຍາວຈັກເທື່ອ ຄືວ່າເປັນຜຸ່ມຢູ່ຫັ້ນ ຫຼືວ່າເປັນຍານາງຜຸ່ມບໍ່? ຍານາງຜຸ່ມ. ຫຼືບໍ່ເປັນເຄືອຈັກເທື່ອ ຫຼືຜຸ່ມຢູ່ຫັ້ນ. ດິນກໍເລືອກເປີດໄດ້ດິນ ບໍ່ຄ່ອຍວຽກເດ້ ບ່ອນສາງເກົ່າ. ປາດໂຕ ເຮີ້ຍ ເຮີ້ຍ ແມ່ນແຫຼະ ບໍ່ຕ້ອງໃສ່ແພມເພີດ ມີ FC ຄອມເມັນມາຢູ່ ແບບວ່າ ເພິ່ນຄອມເມັນມາແບບວ່າ ຢາກໃຫ້ເຮົານະຫັດລູກ ສອນລູກແບບຂີ້ຍ່ຽວ ແລ້ວໃຫ້ບອກ ໃຫ້ບອກ ແລ້ວກະພະຍາຍາມແບບບໍ່ຢາກໃຫ້ໃສ່ແພມເພີດນັ້ນແຫຼະ ມັນຈຶ່ງປະຢັດ ມັນຈຶ່ງບໍ່ສິ້ນເປືອງ. ຍັງບໍ່ຮູ້ເລື່ອງດອກ ຫາກັບປີ 10 ປາຍ ປີເກົ່າ. ຄວາມໝາຍກໍໃຫ້ຫັດ ເຈົ້າເຂົ້າໃຈບໍ່? ເຂົ້າໃຈ. ມີແຕ່ວ່າ ມັນຍັງນ້ອຍແຫຼະ ມັນຍັງເຮັດຫຍັງບໍ່ໄດ້ດອກ ແລ້ວບໍ່ສອນ ເຮົາກໍຕ້ອງສອນ ເຮົາກໍຕ້ອງຫັດແຫຼະວ່າ. ຫັດຢູ່ ຫັດແຕ່ບໍ່ເຮັດນີ້. ມີແຕ່ດັງໄຟໃຫ້ຂ້ອຍຫະ ໄກ່ອອກມາແຊ່ ຂ້ອຍຊິເຮັດກະເພົາວ່າ. ເວົ້າເລື່ອງຊິເຮັດຮົ້ວນີ້ກະວິດຝົນກ່ອນພີ່ນ້ອງເອີຍ. ວ່າຊິເຮັດ ເພາະວ່າຝົນຕົກ ກັບໜຶ່ງມາ ຊ່າງເພິ່ນຊິມາເຮັດໃຫ້ຍັງບໍ່ວ່າງ. ຊ່າງຊິມາເຮັດຮົ້ວໃຫ້ນີ້ກະຊິເອົາອັນໝູ່ບ່າວເຕ້ພີ່ນ້ອງ. ມັນອ່ອນນະ ໜໍ່ໄມ້ລ້ຽງໜໍ່. ພໍດີບ່າວເຕ້ເພິ່ນບໍ່ໄດ້ໄປວຽກມື້ນີ້ຫະ ພໍດີຊິຊວນເພິ່ນໄປອັນນັ້ນພີ່ນ້ອງເອີຍ ໄປທຳຄວາມສະອາດທາດພໍ່ລາວ ເພາະວ່າມັນຮົກແຮງ ເປັນປ່າເລີຍ. ຖ້າບໍ່ຊັ້ນກໍໃຫ້ເພິ່ນນັ້ນແຫຼະໄປກັບລູກ ເອົານ້ອງບອນໄປນຳ ເອົານ້ອງອອໂຕ້ໄປນຳ. ຝົນຕົກຊິໄດ້ໄປໃສບໍ່? ນັ້ນແຫຼະ ຝົນນີ້ແຫຼະນີ້ ຄັນວ່າພື້ນ ຄັນຝົນມັນເຊົາຫັ້ນນະ. ກົມອຸຕຸເຕືອນວ່າຮອດວັນທີ ຄັນຝົນມັນບໍ່ຕົກບໍ່ຫຍັງ ມັນຄຶ້ມແບບນີ້ແລ້ວກໍໄປອະນາໄມ. ເຈົ້າເບິ່ງບໍ່ຄລິບຂ້ອຍ? ເວລາແບກແຕ່ເຄື່ອງ ລົງແຕ່ເຄື່ອງ ຂຶ້ນແຕ່ເຄື່ອງ ສົ່ງເຄື່ອງ ເມື່ອຍແລ້ວກໍນອນ ມີແຕ່ເປີດຄລິບນີ້ນະ ພໍໄດ້ເງິນ ພໍໄດ້ມີລາຍໄດ້ບໍ່? ພໍມີອັນ ເບິ່ງກໍເບິ່ງ ຍອດວິວ ໜຶ່ງ ຄອມພິວເຕີກໍເອີ້ນວຽກເຂົ້າແຫຼະ ໄປວຽກແຫຼະ ໄປສົ່ງເຄື່ອງກັບແຕ່ມາເກົ່າ ເລື່ອງຂາຍດີ ມັນໝົດອັນໜ້າຝົນແລ້ວ. ຂ້ອຍເຫັນເຈົ້າຄອມເມັນຢູ່. ເບິ່ງຢູ່ ເບິ່ງເຈົ້າ ມາສະພາບ ບໍ່ໄດ້ວ່າແນວໃດ. ຄືບໍ່ໄດ້ແກ້ຂ້ອຍນະ. ໂອ້ ເມືອຫາເມຍນະ ບໍ່ໄດ້ເມືອສອງມື້. ຮະ? ເຂົາໝູ່ຂ້ອຍ. ອ້າວ ເຂົາຄືຮູ້ວ່າເຈົ້າບໍ່ໄດ້ມາເຮືອນສອງສາມມື້? ເອົ້າ ຂ້ອຍຈະມາບອກເຂົາເດ້ ມື້ບ່າວ ບໍ່ໄດ້ມາເຮືອນສອງມື້ກໍບອກໝູ່ອີກ. ເອີ ວ່າເຂົາຖາມເດ້ ເມືອເຊໂນບໍ່ເຕັມມື້ນີ້ ບໍ່ ນອນເມື່ອຍ ເຂົາຖາມ ເມືອແລ້ວບໍ່? ຢູ່ພຸ້ນ ເມືອຢູ່ພຸ້ນ. ຈັກເວົ້າສັງກັນດອກ ອຸ່ນກັບມົນ ສາວນ້ອຍນຳແດ່. ແລ້ວທາງນີ້ກ່ອນ ທາງນີ້ກໍໄດ້ ເຮັດກັບເຂົ້າກັບນ້ຳແລ້ວກ່ອນ ພີ່ນ້ອງ. ເອົາໄປນີ້ພຸ້ນນະ ດີນະ ແລ້ວຕູ້ເຢັນນີ້ຢ້ານຈະມາສອກໂອໂຕ້ນີ້ ແລ້ວຈັ່ງເອົາມາດິ ດັງເລີຍບໍ່ນີ້ ໃສ່ຖ່ານບໍ່? ອ້າໂທ້ ບາດນີ້ ນຶກວ່າເຮັດກິນ ດັງບໍ່ວ່າໃສ່ຖ່ານບໍ່ວ່າຊັ້ນ ບອກໃຫ້ດັງໄຟ ພັດຖາມວ່າໃສ່ຖ່ານບໍ່ວ່າ. ເອົາ ຄວາມໝາຍຂອງຂ້ອຍວ່າໃສ່ຟືນແລ້ວມັນລຸກໄວໆ ແລ້ວກໍມັນດັບ. ໂອ້ ກໍໃສ່ຖ່ານຫັ້ນແຫຼວ ເທວະດາເອີຍ. ເຮັດກິນສຸດຍອດເລີຍ. ຂ້ອຍເຮັດກິນແລ້ວ ຂ້ອຍກໍຊິຕົ້ມໜໍ່ໄມ້ມ້ຽນ ຂ້ອຍເວົ້າຄ່ະ ຂ້ອຍຊິໄປວຽກຂ້ອຍ. ວຽກລະ ວຽກຫຼາຍເນາະ. ເຈົ້າບໍ່ຮູ້ ຄົນມີວຽກ ເດ້ ໝູ່ນີ້ຊອຍເດ້ ໝູ່ນີ້ເດີ ນີ້ສຸກແລ້ວ ປາດແລ້ວນີ້ສຸກແລ້ວເດ້ນີ້. ມັນຈະປາດນະ ມັນຊິເນົ່າ ມັນຊິເລະຖິ້ມຊື່. ບໍ່ແມ່ນມັນເອົາອອກໄດ້ແລ້ວບໍ່ ເນື້ອໄກ່ຫັ້ນ? ເອີ ຊິໄດ້ແລ້ວນະ. ຂ້ອຍຊິເຮັດກະເພົານີ້ວ່າ. ໄປແລ້ວເດີພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າພີ່ນ້ອງເອີຍ ເຮັດກັບເຂົ້າກັບນ້ຳ. ສະບາຍດີ ບາຍບາຍ.